ສະບາຍດີທຸກຄົນ, ມື້ນີ້ແມ່ຊີກໍວ່າງຈາກການທຳກິດເນາະທຸກຄົນ. ສາວອນກໍເລີຍຢາກມາໃຫ້ຄວາມຮູ້ກ່ຽວກັບການມາບວດຊີຢູ່ທີ່ວັດປ່າວິໂມກຂະວະນາຣາມ ຫຼືວ່າວັດຊຳປາກແຮດເນາະທຸກຄົນ ທີ່ນະຄອນຫຼວງວຽງຈັນ ສປປ ລາວເນາະ ວ່າເພິ່ນມີກົດລະບຽບແນວໃດເນາະທຸກຄົນ. ສາວອນຈະຂໍອະນຸຍາດອ່ານກົດລະບຽບໃຫ້ທຸກຄົນຟັງນຳກັນເນາະ ເຜື່ອວ່າມີຄົນທີ່ແບບວ່າຢາກມາບວດຊີຢູ່ທີ່ວັດແຫ່ງນີ້ຈັ່ງຊີ້ນະ ກໍມາໄດ້ເນາະທຸກຄົນ. ເພິ່ນຈະມີກົດລະບຽບ 12 ຂໍ້ຕາມນີ້ເດີ. ໜຶ່ງເນາະ ສຳລັບຜູ້ທີ່ມາປະຕິບັດຕ້ອງຮັກສາສິນແປດ. ສອງ ພິກຂຸສົງ ແລະ ຜູ້ມາປະຕິບັດໃນອາວາດນີ້ ແມ່ນເວັ້ນຂາດຈາກເດຍລະສານທຸກປະເພດ, ບໍ່ວ່າຈະເປັນການຊົງເຈົ້າ, ສູດນ້ຳມົນ, ເຄື່ອງລາງຂອງຂັງຕ່າງໆ. ສາມ ຫ້າມຫຼິ້ນໂທລະສັບໃນເວລາຂຶ້ນສາລາປະຕິບັດທຳ, ຟັງທຳ ແລະ ເຮັດກິດຕ່າງໆ. ສີ່ ຕ້ອງຕັ້ງໃຈສຶກສາ ແລະ ປະຕິບັດທຳ ວິໄນ, ສິນ, ສະມາທິ, ປັນຍາ ຢ່າງເຄັ່ງຄັດ. ຫ້າ ຕ້ອງເຊື່ອຟັງ ແລະ ປະຕິບັດຕາມໂອວາດຂອງພະອາຈານ ຫຼື ຜູ້ທີ່ໄດ້ມອບໝາຍຈາກເຈົ້າອາວາດ. ຫົກ ເອກະສານບາງຢ່າງແມ່ນຕ້ອງເກັບໄວ້ທີ່ຫໍປະຕິສັນຖານ, ຮອດມື້ກັບແມ່ນໃຫ້ມາແຈ້ງກັບພ້ອມເອກະສານຄືນ. ເຈັດ ສິ່ງຂອງມີຄ່າທີ່ນຳຕິດຕົວມາ ຕ້ອງເກັບຮັກສາ, ຮັບຜິດຊອບດ້ວຍຕົນເອງ. ຖ້າຕົກເຮ່ຍເສຍຫາຍ ທາງວັດແມ່ນຈະບໍ່ຮັບຜິດຊອບ. ແປດ ການໄປການມາ ຈະອອກໄປຂ້າງນອກອາວາດ ຕ້ອງຂອບເຈົ້າອາວາດ ຫຼື ພິກຂຸທີ່ຫໍປະຕິສັນຖານທຸກຄັ້ງ. ເກົ້າ ຫ້າມກິນດື່ມສູບສິ່ງຂອງມຶນເມົາ, ສິ່ງເສບຕິດ ແລະ ຫຼິ້ນການພະນັນທຸກຊະນິດພາຍໃນອາວາດ. 10 ຜູ້ມາປະຕິບັດຕ້ອງມີຄວາມພຽນຂຶ້ນເຮັດກິດຕາມຕາຕະລາງທຸກວັນ, ເວັ້ນໄວ້ແຕ່ມີເຫດຈຳເປັນ ຫຼື ປ່ວຍອາພາດ, ຊຶ່ງຕ້ອງແຈ້ງຕໍ່ຄະນະສົງທີ່ໄດ້ຮັບມອບໝາຍ. 11 ຄະນະສົງຈັດໃຫ້ພັກຢູ່ໃສ ກໍຕ້ອງພັກຢູ່ທີ່ນັ້ນ, ບໍ່ສາມາດປ່ຽນທີ່ພັກໄດ້ຕາມໃຈ. ຖ້າມີຄວາມຕ້ອງການປ່ຽນ, ຕ້ອງມາແຈ້ງທີ່ຫໍປະຕິສັນຖານ. 12 ຖ້າລ່ວງລະເມີດ ຫຼື ບໍ່ປະຕິບັດຕາມກົດລະບຽບ, ຈະຖືກຄະນະສົງສອບຖາມຕັກເຕືອນ ແລະ ແຈ້ງຕໍ່ເຈົ້າອາວາດໃຫ້ພິຈາລະນາຕາມເຫດອັນຄວນ. ປະມານນີ້ເນາະ 12 ຂໍ້ເນາະ. ໃຜທີ່ວ່າຈະມາບວດຢູ່ວັດທີ່ນີ້ເນາະ ເຮົາກໍຮູ້ໄວ້ກໍເປັນການດີເນາະທຸກຄົນ. ກໍຕາມນີ້ເນາະທຸກຄົນ, ເຈີກັນຄລິບຕໍ່ໄປເດີ. ບາຍບາຍ.